ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມາພີ່ນ້ອງ ກິນເຂົ້າແລງນຳກັນ. ມີຫຍັງຫຼາຍດອກ ກິນເຂົ້າກິນແບບງ່າຍໆເດີພີ່ນ້ອງ. ນີ້ ຈາມຫົວໃຈພີ່ນ້ອງເອີຍ ປີ້ງຫົວໃຈເນາະ. ກັບປີ້ງຫົວໃຈກັບເຂົ້າ ເຂົ້າຫໍ່ດຽວພີ່ນ້ອງ. ຈ້ຳພິກ ພິກແບບສົ້ມໆ ຫວານໆ ປ່ຽວໆ ພີ່ນ້ອງ. ໂອ້ຍ ຂໍອະນຸຍາດກິນເຂົ້າເດີພີ່ນ້ອງ. ນີ້ເປັນມື້ວັນອາທິດ ເປັນວັນຢຸດພີ່ນ້ອງ ບໍ່ໄດ້ໄປເຮັດງານເນາະ ກໍເລີຍພັກຜ່ອນຂຶ້ນມາ ແລ້ວກໍຫິວເຂົ້າ ແລ້ວກໍເລີຍອອກໄປຊື້ນີ້ ກິນສ່ຳນີ້ເດ້ພີ່ນ້ອງເອີຍ. ບໍ່ໄດ້ກິນຫຼາຍ ໄດ້ກິນເຂົ້ານະ ກິນແຄ່ ກິນແບບນີ້ນະ ຈາມຫົວໃຈ ໝູປີ້ງອີ່ຫຍັງໄປແບບຊີ້ແຫຼະພີ່ນ້ອງ. ມື້ລະ 10 ບາດເນາະພີ່ນ້ອງ. ໄດ້ແລ້ວຄາບໜຶ່ງພີ່ນ້ອງເອີຍ. ພີ່ນ້ອງໄດ້ກິນເຂົ້າກິນນ້ຳກັນແລ້ວບໍ່? ມື້ນີ້ກິນແບບງ່າຍໆ ພີ່ນ້ອງ. ເຂົ້າໜຽວ ປີ້ງຫົວໃຈ. ແຊບພີ່ນ້ອງ. ເພີ່ມຄວາມເຜັດພີ່ນ້ອງ ພິກຍັງບໍ່ເຜັດປານໃດ. ນ້ຳພິກໂຕນີ້ບໍ່ຄ່ອຍເຜັດເນາະ ສ່ວນມາກມັນມີແຕ່ປ່ຽວ ຫວານໆ ນ້ຳພິກມະຂາມ. ສຳລັບຄົນທີ່ມັກເຜັດກໍຕ້ອງກັດແບບນີ້ຄືຂ້ອຍພີ່ນ້ອງເອີຍ. ກິນບໍ່ໄດ້ຫຼາຍດອກເຂົ້າກໍພີ່ນ້ອງ ເພາະເຮົາບໍ່ໄດ້ເຮັດງານ. ຕອນເວລາເຮັດງານກໍຂ້ອຍຊິກິນປະມານໝູປີ້ງສອງໄມ້ຕໍ່ຄາບໜຶ່ງ ເຂົ້າໜຽວສອງຫໍ່ແບບຊີ້ ແຕ່ລະມື້ນະ. ພໍມື້ທີ່ວ່າບໍ່ໄດ້ເຮັດງານ ບໍ່ໄດ້ເຮັດວຽກກໍບໍ່ຄ່ອຍໄດ້ກິນພີ່ນ້ອງ ບາງມື້ກໍບໍ່ໄດ້ກິນ ແບບບໍ່ແມ່ນວ່າອີ່ຫຍັງດອກພີ່ນ້ອງ ເພາະວ່າເນື່ອງວ່າເຮົາບໍ່ໄດ້ເຮັດງານນະ ເຮົານອນຢູ່ຊື່ໆ ກໍແບບບໍ່ຄ່ອຍຫິວປານໃດພີ່ນ້ອງເອີຍເນາະ. ເອົາ ນີ້ເປັນຕອນສຸດທ້າຍ. ຄຳສຸດທ້າຍພີ່ນ້ອງ. ສ່ຳນີ້ກໍແລ້ວໄປແລ້ວຄາບໜຶ່ງພີ່ນ້ອງ ອີ່ມໄປເລີຍເດ້. ໂອເຄ ຈັ່ງໃດກະຂອບອົກຂອບໃຈເດີພີ່ນ້ອງທີ່ກົດຕິດຕາມໃຫ້ ແລ້ວກະກົດໄລກົດແຊໃຫ້. ຈັ່ງໃດກະຢ່າລືມກົດຕິດຕາມໃຫ້ເດີພີ່ນ້ອງ. ບາຍບາຍ ບາຍດີ.